ມື້ນີ້ກໍຊິມາເລົ່າເລື່ອງໃຫ້ທຸກຄົນໄດ້ຟັງເນາະ, ເຊິ່ງເຮົາກໍຫ່າງຫາຍກັນໄປດົນແລ້ວ ບໍ່ໄດ້ເຫັນໜ້າເຫັນຕາກັນນະ. ຫຼາຍໆກໍບໍ່ໄດ້ລົງຄລິບ ບໍ່ໄດ້ເລົ່າເລື່ອງກັນນີ້ກໍມາດົນແລ້ວເນາະ. ເປັນຈັ່ງໃດທຸກຄົນ ຄິດຮອດຄິດເຖິງກັນຢູ່ບໍ່? ສຳລັບເລື່ອງລາວໃນຄລິບນີ້ ຫຼາຍໆມີເລື່ອງລາວຫຼອນໆ ເລື່ອງລາວແປກໆທີ່ເກີດຂຶ້ນຈິງ ຫວ່າງລ່າສຸດນີ້ເລີຍ ຫວ່າງທິດແລ້ວທິດກ່ອນນີ້ ເປັນເລື່ອງລາວທີ່ເກີດຂຶ້ນກັບເຖົ້າໆຂອງຫຼາຍໆເນາະ. ເປັນບຸນບ້ານ ບຸນທະເວດ ບຸນທະເວດສັນດອນທີ່ເຂົາແຫ່ທະເວດເດ້. ມື້ທຳອິດບໍ່ເປັນຫຍັງ, ມື້ທີສອງ ມື້ທີສາມ ມື້ສຸດທ້າຍມາ ມື້ທີສາມ ມື້ສຸດທ້າຍມາເນາະ ເຖົ້າໆນັ້ນຢູ່ໆກໍນັ່ງໄຫ້ຢູ່ ແບບນັ່ງໄຫ້ ຜູ້ໃດໃກ້ໄປໃກ້ມາກໍບໍ່ມີໃຜສົນໃຈ ຄິດວ່າລາວເມົາເຫຼົ້າ ແບບເມົາເຫຼົ້າ ງ່ວງເຫຼົ້າ ຊຶມໆນະ ຄິດວ່າລາວເປັນແບບນັ້ນຊື່ໆ ກໍເລີຍບໍ່ໄດ້ຖາມ. ຫຼາຍໆກໍໄດ້ຍິນ ເຫັນລາວໄຫ້ ເຫັນລາວໄຫ້ຢູ່ຂ້າງຕູ້ເຢັນ ເປັນເຮືອນໃຫຍ່ ເຮືອນສອງຊັ້ນ ໄຫ້ ລອບນີ້ກໍຈະຫຼາຍກໍໃກ້ໄປໃກ້ມາຫັ້ນແຫຼະ ກໍບໍ່ໄດ້ສົນໃຈດອກ ຄິດວ່າລາວຊຶມໆເຊົາໆ ແບບບໍ່ຄິດວ່າລາວຊິເປັນແບບນັ້ນ. ມື້ນີ້ແມ່ເຖົ້າມາ ແມ່ເຖົ້າມາແຕ່ວັດ ໄປໃສ່ບາດມາ ມາເຫັນເຖົ້າໆນັ່ງຊຶມນັ່ງໄຫ້ຢູ່ ກໍເລີຍຖາມ ຖາມວ່າເປັນຫຍັງ ເປັນຫຍັງ ສາເຫດ ຖາມຫາສາເຫດ. ລາວກໍເວົ້າວ່າ ກູນັ້ນມາບຸນມາສິນແລ້ວບໍ່ໄດ້ກິນເຂົ້າກິນນ້ຳ ຢາກກິນເຂົ້າກໍບໍ່ໄດ້ກິນ ບໍ່ມີເຮັດຫາເຂົ້າໃຫ້ ຢາກສູບຢາຝິ່ນ ແຕ່ຄົນຕະກີ້ເຂົາສູບຢາຝິ່ນ ຢາຝິ່ນ ຢາກສູບຢາຝິ່ນກໍບໍ່ໄດ້ສູບ ບໍ່ມີເງິນຊື້ວ່າຊັ້ນ. ຖາມໄປຖາມມາລະເປັນປູ່ ເປັນປູ່ທີ່ມາເຂົ້າສິງຫໍ່ ສິງຮ່າງຫໍ່ຫັ້ນ ສິງຮ່າງຫໍ່ເຖົ້າ ເປັນປູ່ທີ່ມາສິງຮ່າງ ສິງຮ່າງຂອງຫໍ່ເຖົ້າຫັ້ນ ລະວ່າມາບຸນທະເວດນັ້ນແຫຼະ ມາບຸນລະ ມາບຸນກໍບໍ່ໄດ້ກິນເຂົ້າກິນນ້ຳ ລູກຫຼານບໍ່ເຮັດຫາເຂົ້າຫານ້ຳໃຫ້ ຄວາມໝາຍ. ຫຼັງຈາກນັ້ນ ແມ່ເຖົ້າສໍໄດ້ຮີໄດ້ນັ້ນ ແລ້ວກໍມາແຕ່ງເຮັດຫາເຂົ້າ ເຮັດເຂົ້າຄືເຮົາເຮັດ ເຂົາເຮັດໄປວັດແຫຼະ ເຮັດຫາເຂົ້າຫານ້ຳໃຫ້ ເອົາເງິນໃສ່ ແລ້ວກໍຂອບ ກໍເລົ່າວ່າ ລູກຫຼານນີ້ເຮັດຫາເຂົ້າຫານ້ຳຫັ້ນເດີ ລູກຫຼານບໍ່ຮູ້ວ່າປູ່ນັ້ນມາ ກໍເລີຍບໍ່ໄດ້ເຮັດຫາເຂົ້າ ບໍ່ໄດ້ຫາຂອງກິນໃຫ້ ອັນນີ້ເດີ ລູກຫຼານເຮັດຫາເຂົ້າຫານ້ຳໃຫ້ແລ້ວ ເງິນກໍຢູ່ນີ້ ອັນຢາກສູບຢາຝິ່ນລະໃຫ້ໄປຫາຊື້ ໄປຫາຊື້ເອົາເດີ ລູກຫຼານບໍ່ຮູ້. ດຽວນີ້ມັນບໍ່ລ່ຳມີແລ້ວເດ້ ຢາຝິ່ນ ບໍ່ຄືຄົນສະໄໝຕະກີ້ເຂົາຊື້ໄດ້. ແມ່ເຖົ້າກໍບອກແນວນີ້ໄປ ບຶດໜຶ່ງກໍລົ້ມລົງ ລົ້ມລົງ ແລ້ວກໍບຶດໜຶ່ງກໍຟື້ນຂຶ້ນມາ ກໍບໍ່ມີສະຕິຫຍັງ ບໍ່ຮູ້ຫຍັງວ່າເກີດຫຍັງຂຶ້ນກັບຕົວເອງ ແລ້ວກໍຫາຍດີເປັນປົກກະຕິ ຄືເຮົາປົກກະຕິເລີຍ. ເຊິ່ງເລື່ອງລາວນີ້ເປັນເລື່ອງລາວທີ່ແປກ ແປກສຸດແຫຼະ ແບບຫາຍດີແລ້ວນະ ເປັນຄົນປົກກະຕິ ແລ້ວກໍບໍ່ຮູ້ເລື່ອງຫຍັງເລີຍວ່າມັນເກີດຫຍັງຂຶ້ນກັບຕົນເອງ. ຫຼັງຈາກນັ້ນລາວດີຊັ້ນນະ ລາວກໍໄປລ້ຽງຄວາຍ ໄປລ້ຽງງົວລ້ຽງຄວາຍຂອງລາວຄືເກົ່າ ກໍຄືແບບບໍ່ມີເຫດການຫຍັງເກີດຂຶ້ນເລີຍ. ນີ້ກໍແມ່ນເລື່ອງລາວທັງໝົດທີ່ຫຼາຍໄດ້ນຳມາເລົ່າໃຫ້ຄົນໄດ້ຟັງເນາະ. ແລ້ວກໍເປັນຈັ່ງໃດກໍສາມາດຕຳໜິຕິຊົມກັນໄດ້ເດີ. ຄັນເລົ່າເລື່ອງຂອງຫຼາຍເປັນແບບໃດ ຄືເກົ່າບໍ່ ຫຼືວ່າມີການປ່ຽນແປງ ກໍສາມາດຕຳໜິຕິຊົມກັນໄດ້. ພົບກັນໃນຄລິບຕໍ່ໄປ. ບາຍບາຍ.